ມັນຫັ້ນນະ. ເຄືອຕົ້ນມານີ້. ເຫັນແຕ່ມັນລອຍອ່ອງໆອ່ອງໆ ມາຕາມສາຍລົມ ເໝືອນສາຍລົມພີ່ນ້ອງ. ພວກນີ້ ສີດນ້ຳໃສ່ແລ້ວ ຄັນເຮົາໄດ້ນ້ຳ. ສະບາຍດີພີ່ນ້ອງ ມື້ນີ້ຢູ່ນີ້ເບິດມື້ແລ້ວ ມື້ນີ້ອາກາດດີປານນີ້. ອາກາດດີກຸງວານເນາະ. ມື້ນີ້ມາບ້ານບ່າວບອຍພີ່ນ້ອງ ມື້ນີ້ມາເຮັດວຽກກ່ອນ ກໍໄດ້ເອົານ້ຳມາກ່ອນ. ບັດທີເຮົາໃຫ້ລາວເມືອ ບໍ່ເມືອໄດ້ບາດ ນ້ອງຍັງບໍ່ຮອດໄດ້. ລົດກໍມີແຕ່ຍັງມາບໍ່ໄດ້. ລົດກໍມີແຕ່ຍັງບໍ່ມາ ລາວນະ. ໃຜກໍລ້ຽງງົວໃຫ້ຍາຍດາວ. ຜູ້ລ້ຽງ ຍາຍບັນນາ ຝາກໄວ້ ບັນນາຜູ້ດຽວ. ດຽວເມືອຊິຕົບລາງວັນໃຫ້ວ່າຜູ້ລ້ຽງລ້ຽງແລ້ວເດີວ່າ. ໂອ້ ບໍ່ໃຫ້ກໍໄດ້ແລ້ວ. ໃຫ້ເທື່ອໃດ ອັນເວລາໄປຫັ້ນໄປນີ້ໃຫ້ເທື່ອໃດ. ຫາແນວຕົບທີ່ໜັກໆບໍ່ ສາມມື້ ມານອນຈັກສາມຄືນ. ສະບັດງາມເປັນຕາກິນຕາຫຍັງແທ້ບໍ່? ເຂົາເຈົ້າກໍປູກ ເອົາແລ້ວ ແມ່ນກິນຫຍັງຜັດອັນ ກໍຫົວມັນກໍສ່ຳນີ້ບໍ່? ເທົ່ານີ້ນະ ຫົວມີແຕ່ ສ່ຳນີ້. ບໍ່ແມ່ນວ່າຊິຫົວໃຫຍ່. ອັນນີ້ແຫຼະທີ່ເຂົາເຈົ້າເກັບໄປຂາຍເອົາມາຊົມ. ດອກມັນນະ ພວກນີ້ກໍຈັ່ງໄດ້. ບາງຄົນຊິເອີ້ນເຂົາກົວເລີຍ ເຮົາເອີ້ນເຂົາກົວເລີຍ. ເທິງມັນເຂົາກົວເລີຍຕິ ໂຕນີ້ ກົວເລີຍ ຄົນລະພັນ. ສົມມຸດວ່າເຮົາເອົາແນວມັນໄດ້ຊະ ນີ້ເດ້ ເອົາໄປຕັດ ຕັດ ຕັດແລ້ວກໍປູກ ເຂົາຊິແຕກໄປ ບໍ່ ເລື້ອຍໆ ເອົາແບບເອົາແນວຕາກໄວ້ຫັ້ນນະ. ບໍ່ມີ ບໍ່ມີຫວາ? ໃນມັນໄດ້ນີ້ນະ ເຂົາປູກໃນມັນໄວ້. ເອົາແນວນັ້ນບໍ່? ກໍຊິມີຢູ່ດອກ ພວກເຂົາເຈົ້າເຮັດອອກມາຢູ່ແລ້ວ. ໃນມັນກໍມີຂາຍຢູ່. ຫວ່ານໃນບໍ່? ຫວ່ານໃນກໍໄດ້ ມັນກໍຊິເຂົາຂົ້ວແບ່ງກັນກໍເປັນໃນກໍມີ. ລາບປາກໍລາບປາ ຈັກໜ້ອຍປາຊິມາ ແລ້ວກໍຂົ້ວປາໄວ້ ເພາະວ່າມື້ອື່ນວັນສິນເດ້. ກໍບໍ່ໄດ້ເຮັດ ບໍ່ໄດ້ອັນນີ້ປາ ເຮັດ ລາວຊິເຮັດໄວ້ແຕ່ມື້ນີ້. ອາດຊິວ່າງງານນັ້ນ ເຮົານະສັ່ງເຂົາ ເຂົາຄົວໃຫ້ເນາະ. ກໍໄດ້ ເອົາສັ່ງມາແຕ່ ໂຕນີ້ກໍຊິສຸກແລ້ວໄດ໋ແມ່. ຫາກຍັງແຂງໄດ້ໝາກຫຸ່ງແບບນີ້ ອັນແບບນີ້ເຫຼືອງແບບນີ້. ໝາກຫຸ່ງສະບັດຄັກ ຢູ່ບ້ານໃດ? ໝາກຫຸ່ງບ້ານໃດ? ບ້ານນາບໍ່ ເຮືອນບໍ່ຫຼັງໃດ. ຫຼັງໃດ? ມື້ນັ້ນນະ ເຮົາໄປເອົາຂອງນາງໄມ້ ມື້ນັ້ນນະ. ບ້ານນາບໍ່ກໍຈະປູກໝາກຫຸ່ງເປັນ ເທິງສຸກເທິງດິບນີ້ 200,000. ເທິງສຸກເທິງດິບ 200,000. ແມ່ນ ພໍຊື້ໄດ້ເນາະ. ກໍພໍຊື້ຫັ້ນແຫຼະເນາະ. ມັນຄັນເປັນໜ່ວຍ ມັນກໍໜ່ວຍລະ 10,000 20,000 ພຸ້ນ. ແມ່ນ. ອັນນີ້ພະເຕັມກະສອບເນາະ. ຮ້ອຍ ແມ່ຍັງບໍ່ໝັ້ນໃຈ ແມ່ຊິຕອບແມ່ວ່າ 11 ບາດ. 11 ຫຼື 13 ເບິ່ງດູ. ເອົາຖ້າ ນັບເບິ່ງດູ. ແມ່ສອນໄປໄດ້ເຖິງໝາກສຸກ. ໝາກສຸກລາວກໍ 30,000 ບໍ່ດີລຸ 30 40,000 ພຸ້ນເດ້ ໜ່ວຍໃຫຍ່ນະ. ງາມເລີຍ. ງາມ. ສະເພາະຂອງນາງໄມ້ຈັ່ງ ຫາມັນໜ່ວຍລະ 20,000 ຜູ້ໜ່ວຍບັກໃຫຍ່ໆ ໂຄໂລອັນນັ້ນນະ. ຮະ ສະຫຼຸບແລ້ວ ຫຼຸບຫຼື ກຳໄລ? ຫຼຸບຫຼືໄດ້? ກຳໄລແລ້ວ. ໜ້າດີລະ. ແລ້ວຂາຍໜ່ວຍເທົ່າໃດຫະ? ລາວເວົ້າວ່າຈັກໜ່ວຍ? 10 ໜ່ວຍລະ. ໜ່ວຍ 15. ອັນນີ້ຕົວຈິງມັນກາຍ ໄປເອົາບັດນີ້ ກາຍ 13. ວ່າແລ້ວມັນໜ່ວຍ 15 ໜ່ວຍ 20 ພຸ້ນ. ລອຍ ລອຍ ລອຍ. ສັ່ງມັນ ລະໄວ້ອັນຫົກນີ້ນະຄືນ 200,000 ເບິດນັ້ນນະ ອັນນັ້ນ 50. ອ້າວ 200,000 ເບິດນີ້ນັ້ນ ພໍດີແລ້ວ 200,000 ເບິດນີ້ນະ ບໍ່ຕ້ອງຄືນ. ອໍ ພໍດີບັດນີ້ນະ. ເງິນແມ່ເພັນແສນໜຶ່ງຈອນ ຮ້ອຍພັນ. ໂທມາແຫຼະ. ບຸນໜາເຈົ້າແມ່ຕາເດ້ ເປັນຫຍັງໄດ໋ເຮີຍ. ໂອ້ ປ້າ ໄດ້ທັງເຂົ້າປຸ້ນ ໄດ້ທັງອີ່ຫຍັງມານຳ. ກິນເຂົ້າອ້າຍ. ມາກິນເຂົ້າ. ໝູ່ກິນແຕ່ເຊົ້າ ບໍ່ໄດ້ເຂົ້າຫາແຕ່ກິນ ເຫັນບັກອ້ວນກິນແລ້ວຄືມັນກິນເປັນຕາແຊບ. ເອົາປັດ ປັດ. ໃສ່ກະສອບໄວ້ຄືເກົ່າແລ້ວບັດນີ້ຈັ່ງ ນັບແລ້ວ ນັບແລ້ວ ແລ້ວກໍໃສ່ກະສອບໄວ້ 200,000. ເອົາກິນ ກິນແລ້ວໄປວຽກຊະກ່ອນ. ຈັກໜ້ອຍປາມາ ຂ້ອຍບໍ່ຢາກກິນແລ້ວ. ຈັກໜ້ອຍປາມາ ເຮົາກໍຄົວປາ. ໂອ້ໂຫ ທາງນັ້ນນະ ຂຶ້ນໝາກພ້າວບໍ່ ທາງນັ້ນນະ? ເບິ່ງ ເຮົາຊິເຂົ້າເບິ່ງຢູ່ໃນ. ຍາຍດາວເກັບຂຶ້ນນີ້ເດີ ໝາກພິກ. ເຫື່ອແຕກເຫື່ອແຕນ ຂະໜາດລົມຍັງຮ້ອນ. ເອົ້າ ມະລິຊອຍຢູ່ນີ້ຊະເບາະ. ເຮົາລະວ່າຊຸມເຈົ້າເອົາໄປເກັບລະໄດ໋. ຍັງບໍ່ແລ້ວ. ເອີ ຊອຍໄວ້ເລີຍບໍ? ສະບາຍດີເດີ. ອັນນີ້ກໍບໍ່ມີໝູ່ຮຸກມາ ເຮັດຕ່າງ ເຂົາບອກເຈົ້າແລ້ວວ່າເຂົາມາໃນ ຊອຍອັນນີ້ຕ່າງໝູ່ແລ້ວກໍຊິໄດ້ຫັ່ນເລີຍລະ ດີໆກໍຊິໄດ້ຫັ່ນ ຫັ່ນໄວ້ບໍ ໄວ້ຕົ້ມຫວານມື້ອື່ນ. ເອີ ມື້ອື່ນບໍ່ເຮົາຕົ້ມ? ແມ່ນ ມື້ອື່ນ ບໍ່ແມ່ນ ຕົ້ມໄວ້ແລ້ວກໍບໍ່ເປັນຫຍັງ. ປາຈ້ຳ ປາດິບ ບໍ່ໄດ້ແມ່ນ ມີແຕ່ໂຕສຸກ. ໂຕດິບນະ. ໂອ້ຍ ຢ້ານແມ່ນອັນນັ້ນແລ້ວ ແມ່ເອີ້ນເອົາໄປແລ້ວ ເອີ້ນມາຈັບ ຂາຍທີ່ສວນນະ. ຄືວ່າຫຼາຍຢູ່ເດ້. ເອີ ເບິດລະບໍ່? ມີແນວໃຫ້ໄປເອົາລົງມາຢູ່ບໍ່? ເບິດລະ. ເຮົາເຂົ້າໄປເບິ່ງຜູ້ເຖົ້າຢູ່ໃນ ເຂົາເຈົ້າເຮັດຫຍັງ ເຂົາເຈົ້າເຮັດຫຍັງບໍ່ທາງນັ້ນ? ເຂົ້າໄປເບິ່ງກ່ອນເດີ ບຸກເຮືອນຫົວໜ້າກ່ອນ ບຸກເຮືອນຫົວໜ້າກ່ອນເດີ ເຂົ້າໄປເບິ່ງໃນໃນກ່ອນ ມີຫຍັງແດ່ແຫຼະ. ອັນຜູ້ຊີ້ບໍ່ນີ້ນະ? ໜູຈໍເບິດບ່ອຍໆ ເຂົາອັນນັ້ນເຈົ້ານະ. ໂອ້ ເສຍດາຍເດ້. ເຮືອນລາວນະໃຫຍ່ຢູ່ນະ ເປັນຫ້ອງ ເປັນຫ້ອງ. ກອງບຸນກະສອງກອງ ທັນລະຕັ້ງພີ່ນ້ອງເອີຍ ບຸກເຮືອນລາວ ກອງບຸນສອງກອງ ທັນລະຕັ້ງ. ນ້ຳຈັກແພັກອ້າຍບອຍ? ປ້າ ຊິເອົານ້ຳແພັກນ້ອຍຂຶ້ນໂຕະ. ອີຫຍັງອັນນີ້ນະ? ປ້າ ຜັກກະເດົາກະລວກແລ້ວລຽບຮ້ອຍ. ຢາກຊີມເດ້ ຄືມາຖືກໝ່ອງແທ້. ເອົາໂຕສົມໆນະມາໃຫ້ກິນແດ່. ມາຫາຂໍກິນຂະໜົມກ່ອນເດີພີ່ນ້ອງ. ປ້າ ເດ້ມືຂໍ ກໍເລີຍໄດ້ບັກ ໂອ້ ກໍໄດ້ຊິຫຸ່ນດີ ອັນນີ້ຜູ້ທີ່ເຕັມມືແລ້ວ ຊິບໍ່ມີມືກິນ ບາດນີ້ບໍ່ໄດ້ກິນຊ້ຳ ຮອດບໍ່ໄດ້ກິນ ບາດນີ້ກິໂລຫຼາຍມັນເຕັມມື. ອີຫຍັງ ຜັກກະເດົານະກໍລວກແລ້ວແຫຼະ ລຽບຮ້ອຍ. ຫາຍໄວ້ຈັກແກັດອັນນີ້ນະ ບໍ່ປະ ສີ່ແກັດພຸ້ນ. ປ້າດ ພີ່ນ້ອງ ສີ່ແກັດ. ສະບາຍດີເດີພໍ່ແມ່ພີ່ນ້ອງ ກ້ອງສາວສຸປານີ ແຕ່ວ່າມັນຫາກບໍ່ງາມເດ້ ກ້ອງນະ ມັນບໍ່ຄືຂອງຫົວໜ້າ. ຂອງຫົວໜ້ານະຄັກ. ຂະໜົມກະສີ່ແກັດ ຫ້າແກັດ ໜຶ່ງ ສອງ ສາມ ສີ່ແກັດ. ກອງຈູນພຸ້ນ ສ່ຳຊິໂມ ເວລາເພິ່ນມາໂມແລ້ວ ເຮົາກໍໃສ່ຂັນໃຫ້ເນາະ. ແບບວ່າຫົວໜ້າເພິ່ນບໍ່ໄດ້ເຮັດຊອງຕິເນາະ ມີແຕ່ແບບໂມເອົາບໍ? ແມ່ນ ບໍ່ໄດ້ມີ ໄປແຜ່ເອົາ ໄປແຜ່ເອົາເນາະ ແລ້ວເພິ່ນກໍມາໂມ ແລ້ວເຮົາກໍເອົາຂະໜົມໃຫ້. ຊີມກ່ອນ. ແຊບ. ເອື້ອມາເຮັດຊ່ອຍ. ທາງປ່າ ໄດ້ຈັ່ງຮູ້ຈັກວ່າແມ່ມາ ຍ່າງມາທາງປ່າ ຍ່າງມາທາງປ່າ ກໍຮູ້ເນາະ ຄັນຫາບໍ່ເຫັນຢູ່ນີ້ໂລດ. ຍາມໃດກໍດີ. ໄປເອົາພັດລົມ ແມ່ນຄວາມເອື້ອຍ ເອື້ອຍລາວຫາກໍມາ ລາວກໍຮ້ອນ ແຕ່ວ່າ ເຈົ້າກິນແລ້ວຊາເຂົ້າ ບໍ່ກິນບໍ່ເຂົ້າ? ເຈົ້າເບິ່ງແດ່ ເຮົາເອົາເດ້ມືເຂົ້າໄປນະ. ເອົາເດ້ມືເຂົ້າໄປກໍໄດ້ແນວຕິດມາ ໄຄຢູ່ ພໍດີຢູ່ແບບນີ້ ເດ້ມືເຂົ້າໄປນະ. ໄວ້ນີ້ ໄປເຂົ້າເລີຍກໍໄດ້. ແມ່ຊອນ ເຈົ້າກິນຈັກເທື່ອແຫຼະ ເຂົ້ານະ? ຍັງບໍ່ທັນໄດ້ກິນເລີຍແຕ່ເຊົ້າ. ທັນໄດ້ກິນເລີຍເນາະ ແມ່ຊອນ ຄາແຕ່ແລ່ນຊື້ໝາກຫຸ່ງກັບລູກ ແລ່ນຊື້ເຂົ້າຕົ້ມ ຊື້ຂະໜົມ ຊື້ໝາກຫຸ່ງ ຊື້ ໂດຍ ຫາກໍຄືມີເວລາກິນເຂົ້າ. ດຽວກໍມາລອງກິນເຂົ້າລູກ. ໂຕນີ້ນະ ໂຕກິນເຂົ້າ ຄັນໃຜມາແລ້ວກໍມາຢືນໂຕນີ້ ແມ່ນຈະກິນເຂົ້ານະ. ຄົນກິນເຂົ້ານະ. ໂອ້ຍ ໄປຂຶ້ນສະໄລເດີ. ອ້າວ ຫຼິ້ນບັກເຕີເດີເດ້. ຫຼິ້ນບັກສະໄລເດີ ເດືອນແຈ້ງເລີຍ. ຫຼິ້ນໂລດ ຄັນໄປຂຶ້ນຕອນນີ້ ເຂົາເຈົ້າບໍ່ໄດ້ເກັບເງິນ. ລົງມາ ລົງມາ ມັນແດດນະ. ຂຶ້ນໂລດ ຄັນໃຜບໍ່ຮ້ອນແດດ. ໄວ້ແດດ ນີ້ບໍ່ມາລອງເບິ່ງ. ຜູ້ໃຫຍ່ນະບໍ່ກ້າຂຶ້ນອີ່ຫຼີໃດ໋ ຄືຊົງມັນຊິແຕກຊິເພຂອງເຂົາເຈົ້າ. ແຕ່ວ່າໝາກອັນນີ້ນະໄດ້ ໝາກເດ້ງດຶງນີ້ນະ ເດ້ງດຶງ ເດ້ງດຶງ. ຈັກໜ້ອຍ ອັນ ປ້າມາກໍເຮັດຕໍ່ ພີ່ນ້ອງເອີຍ. ຈັກໂມງຊະເອື້ອຍ ປ້ານະ? ບ່າຍ 1 ບ່າຍ 2 ຕອນນີ້ຈັກໂມງວະ? ເຮົາໄປບໍ່ຊະເອື້ອຍ? ຮະ? ເຈົ້າຊິໄປຢູ່ບໍ່? ໃຜຊິໄປປາກຊ່ອງ? ກຳສັ້ນ ກຳສັ້ນຕົວດຳ ຫາປານະ. ພື້ນທີ່ໝາກສະໄລເດີເຂົາເຈົ້າກະຢູ່ຂ້າງເລົ້າ ພີ່ນ້ອງເອີຍ. ກາງຄືນພຸ້ນເດີມັນຊິມ່ວນ ກາງເວັນມັນແດດ ບໍ່ມີຫຍັງເລີຍ ຖ້າລະມີຫຍັງ. ລົດລາວມາຮ້ອນໆ ລາວເປີດກະໂປງໄວ້ ກະໂປງລົດ. ໂອ້ ໂອ້ຍ ບໍ່ມີແດດ ມ່ວນຂະໜາດ ຈັ່ງໃດເພິ່ນຊິດຳ. ຊ້ຳຊິຫຼິ້ນຈົນຮາກອອກພຸ້ນແຫຼະ ບໍ່ມີໃຜເກັບເງິນ. ຕອນນີ້ສາວຊຸມີກໍຢູ່ເຮືອນຫົວໜ້າບອຍ ພີ່ນ້ອງເອີຍ ຢູ່ບ້ານສີຂຽວ ກຳລັງມາເຮັດວຽກຊ່ອຍອ້າຍເພິ່ນ. ໄປເບິ່ງທຸກມຸມກ່ອນເດີ. ນ້ອງຂາວ ຄືບໍ່ກິນເຂົ້າລະ? ລູກສາວ ມັນງາມແທ້. ໄປເບິ່ງເຮືອນຄົວກ່ອນເດີພີ່ນ້ອງ. ຮູ້ສຶກວ່າຢູ່ຄົນລະມຸມ ຢູ່ຄົນລະແຈດຽວນີ້ນະ. ສະບາຍດີພີ່ນ້ອງ. ຢູ່ຄົນລະມຸມ ຢູ່ຄົນລະແຈ. ໜ້າທີ່ໃຜລາວເດ້. ເອື້ອຍເຮົາມາຢູ່ແຈນີ້ ເຈ້ດາວກໍຢູ່ແຈນີ້. ອັນນີ້ມັນເຢັນໄດ໋ ລົມ. ເອົ້າ ໃຜລ້າງແດ່ອັນນີ້ນະ? ລ້າງໄວ້. ບໍ່ເປັນຫຍັງດອກ. ພາເຮົາມານັ່ງໝ່ອງນີ້ອີກແລ້ວ. ໝ່ອງນັ້ນນະຄືເປັນຕາແຊບວ່າ ໝ່ອງນັ້ນກໍໄດ້. ໄປຈອບເບິ່ງທາງນັ້ນກ່ອນ. ເລາະກ່ອນເດີພີ່ນ້ອງເອີຍ. ເລາະໄປຫາຂ້າວມາກິນນະເຈ້. ເລາະກ່ອນເນາະ ຈັ່ງເທື່ອເຂົາເຈົ້າໃຫ້ກິນເນາະ. ເອົາ ບາງຢ່າງນີ້ເດ້ ມືໄປໝ່ອງຂະໜົມກໍໄດ້ຂະໜົມມາເດ້. ບໍ່ເຜື່ອໝູ່ເລີຍເນາະ ເຈ້ຈ້ອຍນີ້. ຂ້າວ ເຮົາຊິເດ້ມືມາຫາໝາກພ້າວ. ຜູ້ໃດຢາກກິນໝາກພ້າວກໍມາຫາຜູ້ບ່າວທາງນີ້ເດີ ເຈ້ດາວ. ໝາກພ້າວພັດຢູ່ຂ້າງອັນກໍໜໍ່ໄມ້. ເຮີ້ຍ ເຈົ້າຊິກິນຫຍັງ? ເອົາລົງໃນໃສບໍ່? ໃນນີ້ນະບໍ່? ອັນນີ້ນະບໍ່? ປ້າ ມີໝາກເສີຍເນາະ. ບັດຂອງເຮົາສອງຕົ້ນໃນເຮືອນໃດມີ ມັນຄືບໍ່ເປັນໝາກຊະ? ຫຼືມັນຍັງບໍ່ສູງບໍ? ມາເອົານີ້ ມາເອົາຈານໄປໃສ່ເອົານີ້ ເອົາຈານມາໃສ່ເອົາ ແລ້ວກໍເອົາ ຜ່າໃຫ້ກິນນຳແດ່ເດີ ໝາກພ້າວນະເດີ. ໃສ່ ຜ່າໃຫ້ເອື້ອຍກິນນຳແດ່ລູກຫຼ້າ. ເດ້ຢູ່ໂຕະ ຈະເອົາໄວ້ ຄັນໃຜມາແຕ່ຫົວປີກໍໄດ້ກິນນ້ຳໝາກພ້າວພີ່ນ້ອງ. ເອີ ໂຕນີ້ ປານນັ້ນນັ້ນ ປານນັ້ນນັ້ນ ອ້າຍບໍ່ ອ້າຍມີເພິ່ນວ່າ ຜູ້ໃດຊິທອດ ມາເດີ ມາທອດ ເພິ່ນວ່າ ບໍ່ມຸມມືເພິ່ນຄືເກົ່າ. ຊິເບິດແລ້ວນີ້. ມືລຸງຕີນເປັນຫຍັງ? ລ້າງມືເດີ. ມື້ນີ້ບອກລຸງໄປລ້າງມື. ເຮົາໝັກແລ້ວ ໝັກແລ້ວເຮົາໃສ່ອັນຊ່ຳໃດ? ແບບວ່າໂຮຍລົງຊື່ໆບໍ່ ອ້າຍມີ? ບໍ່ໄດ້ໃສ່ນ້ຳອີກບໍ່? ໂຮຍໃສ່ຊື່ໆໂລດ. ມັນຊິໄດ້ບໍ່ໂອບຫຼາຍເດ້ ພໍດີມັນກອບ ບໍ່ໃຫ້ມັນຕິດກະທະຊື່. ມັນຈະເຄັມໜ້ອຍໜຶ່ງ. ຄັນເຮົາໃສ່ນ້ຳມັນຊິເປັນຄືເຂົາເຈົ້າທອດມັນບໍ່? ວລຸ່ມນະບໍ່ເຄັມ ຕົວເທິງນີ້ມັນແຊ່ນ້ຳບໍ່ເຄັມ. ມັນອອກສີເຄັມໆ. ກິນຕົວໃດ? ເຂົາເຈົ້າໃຫ້ເຮົາມາຂໍໝາກພ້າວ. ເອົາຜ້າກິໂລ. ປາກະບາບ. ບືນວ່າຊັ້ນໄດ້ 500 ຄົນເບິ່ງກໍໄດ້. ຈັກໜ້ອຍເດີຍາຍດາວ. ບືນຢູ່ເຫື່ອແຕກເຫື່ອແຕນເນາະ. ບືນເຫື່ອແຕກເຫື່ອແຕນ ຄືຂຶ້ນຕາພັງນີ້ແຫຼະ. ໂພດໂພຫຍັງວະ. ສ່ຳຂຶ້ນຕາພັງ ໃຄຢູ່ສ່ຳຂຶ້ນຜາ. ສ່ຳປີນຜາ. ສ່ຳປີນຜາ. ໂອ້ຍ ຄັນ ຄຸກເຄົ້າແບບນີ້ເລີຍ. ຊຸບແປ້ງທອດວະ. ໂອ້ ເປັນຕາກອບຄັກວະ. ເອົ້າ ເຮົາໃສ່ແປ້ງໃຫ້ມັນເປັນອັນນີ້ເດ້. ມັນຈະງາມ ພໍດີແບບມັນບໍ່ຈັບຫຼາຍ. ນີ້ເຮົາຄຸກແບບນີ້. ແປ້ງຫຍັງແຫຼະ ມາເບິ່ງດູ. ຄຸກອາຫານ. ແປ້ງທອດກອບ. ໂອ້ ແປ້ງທອດກອບ. ທຳໄມມັນໄມ່ຕັ້ງ ໄມ່ຢູ່? ມັນຊິແບ່ງໃຫ້ກ່ອນເດີ. ມັນບໍ່ແມ່ນດອກນ້ຳໝາກພ້າວອັນນີ້ນະ. ມາຫາລັກກິນນ້ຳໝາກພ້າວແທນ. ອາກາດດີ ບັນຍາກາດດີ ເຢັນດີ. ບໍ່ແມ່ນນ້ຳໝາກພ້າວຈ້ະ. ໃຫ້ອີກນີ້ ມັນເປັນນ້ຳອັນເປັບຊີ. ມາຊິມເບິ່ງດູ. ເອົາ ມັນບໍ່ແມ່ນນ້ຳໝາກພ້າວນີ້ບໍ່? ຫາເອົາໃໝ່ກໍໄດ້ ມັນຂາຍນ້ຳ. ເຈົ້າເຮັດບໍ່ຄືແລ້ວ. ເອົາມາຈັບປະຕູ. ເຈົ້າຊິໃສ່ຊາມບໍ່ບັດນີ້? ບໍ່ ບໍ່ໄດ້ລົງ ດຽວ. ເລື່ອງອ້ອຍຫ້ອຍເປັນຕາແຊບຢູ່ເດີ. ໃຫ້ແຕ່ບັນຍາກາດມັນດີເບິ່ງ. ນີ້ເນາະ ເຢັນ. ໂອເຄ ລົງຄລິບໃຫ້ພີ່ນ້ອງເບິ່ງກ່ອນເນາະ. ດຽວພີ່ນ້ອງຊິວ່າໄປໃສມື້ນີ້ເບິດມື້ບໍ່ລົງຄລິບ. ມາຊ່ອຍບ່າວບອຍພີ່ນ້ອງ ມື້ນີ້ມາບ້ານສີຂຽວ ບ້ານນາໂມງ. ມາເບິ່ງມີຫຍັງເຮັດລະບໍ່ມື້ນີ້? ແຕ່ວ່າງານນະວັນທີ 29. ມີງານສາມມື້ສາມຄືນ. ສາມມື້ສາມຄືນ ງານວັນທີ 29. ເຮົາມາແຕ່ 27 28 29. ຈັກໜ້ອຍກໍມີປາມາອີກ ເຮັດປາເນາະ. ນ້ອງເຮົາກໍຫຼາຍຢູ່ເນາະ ເຮັດນຳກິນນຳ ສະບາຍ. ມີເຊີຍເນາະ ວ່າມັນຊິຫຼອດ ມັນກໍບໍ່ຫຼອດເນາະ.